ກາບສະບາຍດີເບິດສູ່ຄູ່ສູ່ຄົນທີ່ເຂົ້າມາເບິ່ງມາຊົມຊ່ອງຂອງເຮົາ. ສຳລັບວັນນີ້ຂ້ອຍກະບໍ່ໄດ້ເຂົ້າໄຮ່ເນາະ ເວົ້າເລີ່ມແລ້ວກະທາງຄອບຄົວເຮົາບໍ່ມີໃຜເຂົ້າໄຮ່ເນາະ. ຕອນນີ້ນີ້ເຮົາຍັງຢູ່ບ້ານພັກຜ່ອນ ເພາະວ່ານ້ອງໆເຂົາມາຈາກອັນບ່ອນທີ່ເຂົາເຈົ້າທຳງານເນາະ. ມື້ຄືນນີ້ເຂົາມາຮອດ ມື້ນີ້ເຮົາພັກຜ່ອນຢູ່ບ້ານຢູ່ເຮືອນເນາະ ແລ້ວຊິມາເຮັດອາຫານການກິນໃຫ້ນ້ອງໆໄດ້ນັ່ງກິນນຳກັນພ້ອມໜ້າພ້ອມຕາ ເພາະວ່າມື້ວານນີ້ກະນ້ອງໆເຂົາໄດ້ຊື້ປາ ແລ້ວກະຊື້ຊີ້ນໝູເນາະ. ມື້ນີ້ເຮົາມາເຮັດກິນນຳກັນ. ໂອເຄ ມາແຕ່ທຸກຄົນຕິດຕາມເບິ່ງຕິດຕາມຊົມກັບພວກເຮົາໄດ້ໃນໜຶ່ງວັນວັນນີ້. ອັນນີ້ຊີ້ນໝູໂລໜຶ່ງ ນ້ອງຊາຍຊື້ ແລ້ວກະປາ ປານີ້ສາມຖົງ ຄືຊິແມ່ນຖົງໜຶ່ງໂລໜຶ່ງ ແຕ່ວ່າແມ່ເອົາໄປເຮັດອາຫານຕອນເຊົ້າອີກ ໃນຖົງອັນນີ້ເຫຼືອໂຕດຽວ. ອັນນີ້ນີ້ຈັກຊິໄວ້ແບບໃດ ເພາະວ່າເຮົາກໍບໍ່ມີຕູ້ເຢັນ. ປາສອງຖົງອັນນີ້ນີ້ເຮົາຈະໄວ້ ເພາະວ່າມັນຍັງເຢັນ ປາທີ່ເຂົາເຈົ້າໄວ້ໃນຕູ້ເຢັນ. ແລ້ວຊີ້ນໝູກັບປາໂຕນີ້ນີ້ເຮົາຊິເຮັດກິນອາຫານທ່ຽງ. ກິນປະຢັດເອົາ ຢູ່ບ້ານນອກບ້ານນາກໍເປັນຈັ່ງຊີ້ແຫຼະ. ຖ້າວ່າເຮົາກິນແບບຄາບໜຶ່ງກິນຫຼາຍໆ ມັນກະບໍ່ພໍກິນມື້ອື່ນມື້ຮືອີກ ຕ້ອງໄດ້ກິນປະຢັດ. ເຮົາເອົາຕື່ມອີກປານີ້ ຢ້ານບໍ່ພໍກິນ. ປານີ້ເຮົາຈະປີ້ງ ປາສອງໂຕ. ໂຕນີ້ນີ້ຈັກຊິເຮັດຈັ່ງໃດ ເຮັດລາບບໍ່ ຫຼືວ່າເຮັດກ້ອຍດີ. ເຮົາຊິເຮັດກ້ອຍໂຕຊີ້ນກັບໜັງໂຕນີ້, ສ່ວນໂຕນີ້ນີ້ເຮົາຊິຕົ້ມເນາະ, ຕົ້ມໃສ່ຜັກ ກໍຄືຍອດໝາກອຶນີ້ແຫຼະ ເຮົາຈະໃສ່. ໂອເຄ. ຊີ້ນທີ່ເຮົາຕົ້ມກໍສຸກແລ້ວ ມີແຕ່ເຮົາຈະຊອຍ. ສ່ວນປາສອງໂຕນີ້ ຂ້ອຍໃຫ້ສາວຫຼ້າເອົາໄປປີ້ງຢູ່ກະລາງເຮືອນ ເພາະວ່າຢູ່ນີ້ມັນຮ້ອນແຮງ. ຢູ່ນີ້ນີ້ໃຫ້ນ້ອງອາເຕື້ອຍເຮັດຕົ້ມ ຕົ້ມອັນກະດູກ ແລ້ວກະໃສ່ຍອດໝາກອຶ. ຮ້ອນບໍ່? ຮ້ອນບໍ່? ຮ້ອນ. ໂອ້ ຫຼານສາວກໍວ່າຮ້ອນ. ໂອ້ ຮ້ອນ. ນນີ້ແມ່ນນ້ຳທີ່ເຮົາຕົ້ມອັນຊີ້ນໂຕນີ້ນະ. ບາງກີ້ເຮົາກໍໃສ່ແລ້ວເກືອແປ້ງນົວ ຊ່ວງເຮົາຕົ້ມຊີ້ນ ແຕ່ວ່າເຮົາໃສ່ຕື່ມອີກໜ້ອຍໜຶ່ງ. ຈຸ່ງໄວ້ ເຮົາໃສ່ແຈ່ວອີກ ປຸງແຈ່ວຕໍ່ຢູ່ນີ້. ໃສ່ເຂົ້າຂົ້ວອີກ. ເຂົ້າຂົ້ວມັນຕິດຖ້ວຍ ເພາະວ່າຖ້ວຍປຽກ. ສ່ວນຜັກຫອມທີ່ເຮົາກຽມໄວ້ ເຮົາກໍໃສ່ເບິດເລີຍ. ນີ້ ຫອມຈີນ ໝາກເຜັດດິບ ຜັກທຽມ ຫອມບົວ ແລ້ວກະຫອມມົນ ຫອມປ້ອມ. ໂອ້ ລືມໝາກເຜັດ ໝາກເຜັດແຫ້ງທີ່ເຮົາຂົ້ວ. ເຮົາຈະຕັກໃສ່ສອງຖ້ວຍ ເຮົາຊິຈັດສອງຜ້າ ເພາະວ່າພວກເຮົານີ້ຫຼາຍຄົນ. ສ່ຳນີ້ແຫຼະ ເຮົາຕັກໃສ່ຈານ. ສ່ວນທີ່ເຫຼືອນີ້ແມ່ນໃຫ້ແມ່ແບ່ງໃຫ້ພີ່ນ້ອງ. ຖືວ່າເຮົາຈັດພາເຂົ້າເປັນສອງພາເນາະ ພາໜຶ່ງປະມານຢູ່ສີ່ຫ້າຄົນ. ຜ້າຂາວສອງຜ້ານີ້ເຮົາເອົາຂຶ້ນຢູ່ເທິງເຮືອນໃຫຍ່ ເຮົາຊິນັ່ງກິນຢູ່ນີ້. ຕອນນີ້ພວກເຮົາກໍໄດ້ມານັ່ງນຳກັນຢູ່ເທິງເຮືອນໃຫຍ່ ກິນເຂົ້າທ່ຽງນຳກັນ ພ້ອມໜ້າພ້ອມຕາ. ເອົາ ມາ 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 ມາກິນເຂົ້າທ່ຽງນຳກັນ. ນ້ອງກໍມາແຕ່ທຳງານ ແລ້ວກໍສ່ວນນ້ອງຜູ້ນັ້ນຫັ້ນໄປເປັນທະຫານ ເພິ່ນກໍຂໍລາພັກໜຶ່ງອາທິດ. ດົນໆເທື່ອໜຶ່ງເຮົາໄດ້ເຫັນໜ້າກັນ ກິນເຂົ້າພ້ອມໜ້າພ້ອມຕາ. ສາວລາວນີ້ມາຄັ້ງນີ້ກະເຫັນຈ່ອຍກວ່າເກົ່າອີກ. ມາຄັ້ງກ່ອນຕຸ້ຍ ກິນເດ້ສາວລາວ ນ້ອງອາຍ. ກິນອາຫານ. ມາຄັ້ງນີ້ນີ້ຊິໃຫ້ສາວລາວຢູ່ເລີຍນະ ບໍ່ໄດ້ກັບຫາພໍ່ແມ່ ຢູ່ນີ້ເລີຍ. ຊິຢູ່ໄດ້ບໍ່ສາວລາວ? ຢູ່ບ້ານເຮົານີ້ເຮັດວຽກໜັກເດ້ ຢູ່ບ້ານນອກບ້ານນາ ຜູ້ຍິງອາດຈະເຮັດໜັກກວ່າຜູ້ຊາຍກໍມີນະ.